ສະບາຍດີ ມື້ນີ້ຊິພາໄປກິນແໜມເນືອງທາດຂາວ ແໜມເນືອງແຊບ ຮ້ານເຈົ້າເກົ່າເຈົ້າເດີມ. ຕອນນີ້ກໍມາຮອດແຖວວຽງຈັນເຊັນເຕີ ຕະຫຼາດເຊົ້າມາໜ້ອຍໜຶ່ງ. ທ້ອງຟ້າກໍງາມສົດໃສ ຟ້າຫຼັງຝົນຍ່ອມສວຍງາມສະເໝີ ເພິ່ນວ່າເຊັ່ນໃດ. ຄ່ອຍໄປຄ່ອຍມາ ຈະໄດ້ປອດໄພ. ງາມອີ່ຫຼີ. ເອົາດີໆ ໄດ້ເບຣກລົດເຮົາກໍໄດ້. ຫິວໆ ແດ່ຈັກໜ້ອຍ ກິນກໍແຮ່ງແຊບ. ກຳລັງຫິວເຂົ້າ 1 ໂມງແລ້ວເດ້ 1 ໂມງແລ້ວ ຫິວເຂົ້າພໍດີ. ຖະໜົນຄູວຽງ. ວ່າງໆ ກໍຈັບກ້ອງຂຶ້ນມາຖ່າຍ. ພາມາທ່ຽວຖະໜົນຄູວຽງ. ຮອດແລ້ວ ທາງດຽວ ຍັງເນາະ. ອັນນີ້ຖະໜົນສາມແຍກດົງປະລານ ວົງວຽນດົງປະລານ. ຮອດວົງວຽນທາດຂາວ ຮ້ານເພິ່ນກໍຈະຢູ່ໂຊນເບື້ອງຊ້າຍມືເດີ ມາແຕ່ທາງວຽງຈັນເຊັນເຕີ. ຮ້ານບໍ່ໃຫຍ່ແຕ່ວ່າກໍແຊບ. ບ່ອນເຕັນສີຂາວ ອັນຮົ່ມແດງ ຮ້ານນ້ອຍໆ. ພຸ້ນຈອດຫຼັງລົດຂາວ. ແໜມເນືອງເຈົ້າເກົ່າ ແໜມເນືອງມາແລ້ວ. ນີ້ມັນຄືເປັນສີຂາວໆ ບໍ່ແດງ.